ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຂະມູນ ອາກະໄຊ ຄົນເກົ່າຄົນເດີມ ເພີ່ມເຕີມ. ມື້ນີ້ຊິມາອັບເດດຫອມທ່ານຜູ້ຊົມ ຫອມບົວແບງໃຫ້ທ່ານຜູ້ຊົມເບິ່ງ ຫຼັງຈາກທີ່ລົງໄປໄດ້ 6 ວັນທ່ານຜູ້ຊົມ ເຫັນແລ້ວພໍວໍແວໆອອກມາແລ້ວເດີທ່ານຜູ້ຊົມ. ນີ້ ນີ້ທ່ານຜູ້ຊົມ ອອກມາແລ້ວ ອອກມາແລ້ວ ພໍວໍແວໆຢູ່ ກຳລັງຢາຍທ່ານຜູ້ຊົມເອີຍ. ໂຕອອກໄວ ໂຕອອກຊ້າເດີ ແຕ່ວ່າເຫັນ ໂຕນີ້ແມ່ນລົງໄດ້ 5-6 ວັນເດີທ່ານຜູ້ຊົມ 6 ວັນໂຕນີ້ນະ. ນານນີ້ລົງສາມນານເນາະ ມື້ນີ້ລົງສາມນານນີ້ພ້ອມກັນ ດັ່ງທ່ານຜູ້ຊົມເຫັນພໍວໍແວໆຢູ່ຫັ້ນ ອອກເໝິດແລ້ວທ່ານຜູ້ຊົມ. ຢາຍມາຢູ່ມາເຢງແຫຼະເນາະ. ຂ້າພະເຈົ້າປົກແຕ່ແກບຊື່ໆເດີທ່ານຜູ້ຊົມ. ຫຼັງຈາກທີ່ກຽມນານແລ້ວຮຽບຮ້ອຍ ເຂົາເຈົ້າກໍມາເໜັບເນາະ ເໜັບແລ້ວ ຂ້າພະເຈົ້າກໍປົກແຕ່ແກບຊື່ໆ ແລ້ວກໍຫົດນ້ຳເຊົ້າແລງ ເຊົ້າແລງທ່ານຜູ້ຊົມ. ບໍ່ໄດ້ເອົາຜ້າສະແລນປົກເນາະທ່ານຜູ້ຊົມ ຂ້າພະເຈົ້າປົກຕັ້ງແຕ່ແກບຊື່ໆ ປົກແກບກັບປົກຊີ້ນາໆ ຢ່າງທ່ານຜູ້ຊົມແນມເຫັນນີ້ແຫຼະເດ້. ປົກຊ່ຳນີ້ ລວມທັງມວນທັງໝົດກໍມີຢູ່ 10 ນານທ່ານຜູ້ຊົມ ແຕ່ວ່າມັນເປັນນານບໍ່ໃຫຍ່. ເດ້ ຄວາມກວ້າງຂອງນານກໍຊ່ຳນີ້ທ່ານຜູ້ຊົມ ແຕ່ລະນານເກືອບສ່ຳກັນເນາະ ແຕ່ວ່າຄວາມຍາວນີ້ມີຢູ່ 12 ແມັດ ເພາະວ່າເນື້ອທີ່ຂ້າພະເຈົ້າມັນບໍ່ກວ້າງທ່ານຜູ້ຊົມ ມັນແຄບເນາະ ເພາະຂ້າພະເຈົ້າເຮັດເປັນເຮືອນຮົ່ມ ນີ້ ເຮັດເປັນເຮືອນຮົ່ມທ່ານຜູ້ຊົມ ມັນກໍເລີຍໄດ້ຊ່ຳນີ້ເນາະ ຄືບໍ່ໄດ້ກວ້າງທ່ານຜູ້ຊົມ ແລ້ວກໍບໍ່ໄດ້ຍາວ ອີງຕາມຂະໜາດຂອງເນື້ອທີ່ໄດ້ຊ່ຳນີ້. ກໍມີແຕ່ຫຼັງຈາກທີ່ລົງແລ້ວ ກໍຂັ້ນຕອນຂອງການບົວລະບັດຮັກສາ ຂັ້ນຕອນບົວລະບັດຮັກສາກໍເດີມໆແຫຼະທ່ານຜູ້ຊົມ ເພາະວ່າຂ້າພະເຈົ້າໄດ້ເຄີຍໄດ້ລົງໄປຫຼາຍແລ້ວເນາະ ກ່ຽວກັບການບົວລະບັດຮັກສາ ຫຼືກໍວິທີການປູກສຳລັບຫອມບົວແບງເນາະ. ທ່ານໃດທີ່ເຄີຍຕິດຕາມຂ້າພະເຈົ້າກະຊິຮູ້ແຫຼະເນາະ ແຕ່ວ່າທ່ານໃດທີ່ເຂົ້າມາໃໝ່ກະອາດຈະຍັງບໍ່ຮູ້ວິທີການບົວລະບັດຮັກສາເນາະ. ກະຫຼັງຈາກທີ່ເຮົາກຽມດິນແລ້ວຮຽບຮ້ອຍແລ້ວ ເຮົາກະມາເໜັບ ຫຼັງຈາກເໜັບແລ້ວກະມາລົງຫອມເນາະ ລົງຫອມແລ້ວກະປົກແກບເນາະ. ຄັນຜູ້ໃດ ຖ້າວ່າມັນເປັນກາງແຈ້ງກະປົກແກບແລ້ວ ແລ້ວກະມາປົກຜ້າສະແລນອີກເທື່ອໜຶ່ງເນາະ. ແຕ່ວ່າຄັນຖ້າທ່ານໃດທີ່ເປັນເນື້ອທີ່ກວ້າງ ເນື້ອທີ່ຫຼາຍ ກະມີແຕ່ປົກແກບແລ້ວກະແລ້ວທ່ານຜູ້ຊົມ ແລ້ວກະຫົດນ້ຳເຊົ້າແລງເນາະ ແລ້ວກະໝັ່ນບົວລະບັດຮັກສາ ໝັ່ນເບິ່ງ ໝັ່ນກວດມັນເນາະ ເພາະວ່າຫອມບົວແບງນີ້ພະຍາດຂອງມັນກໍຈະເປັນເຊື້ອລາ ແລ້ວກໍເປັນພະຍາດໃບ ເອີ້ນວ່າຍອດເຫຼືອງຫັ້ນແຫຼະທ່ານຜູ້ຊົມເນາະ. ຄັນວ່າຖືກເປັນພະຍາດຕົວນັ້ນແລ້ວກໍແມ່ນຂາຍກໍບໍ່ຄ່ອນຂ້າງຈະໄດ້ດີເດ້ທ່ານຜູ້ຊົມເນາະ. ຊຸມນີ້ແມ່ນລົງນຳຫຼັງເດີທ່ານຜູ້ຊົມ ລົງຫຼັງສຸດນີ້ນະ ແຕ່ວ່າກະເຫັນຢູ່ທ່ານຜູ້ຊົມ ສອດມາແລ້ວນີ້ ນີ້ ນີ້ ນີ້ເນາະ ເລີ່ມອອກມາແລ້ວເດ້ນີ້ ໂອ້ ແວະໆຢູ່ນີ້. ໂຕນີ້ລ່າສຸດ ໂຕນີ້ຊິໄດ້ຢູ່ປະມານ 3 ວັນທ່ານຜູ້ຊົມ ເພາະວ່າໂຕນີ້ລົງນຳຫຼັງໝູ່ເນາະ ສອງນານນີ້ລົງນຳຫຼັງໝູ່ ແຕ່ວ່າກະເຫັນສອດພໍວໍແວະໆທ່ານຜູ້ຊົມ. ນີ້ ດັ່ງທ່ານຜູ້ຊົມເຫັນນີ້ ນີ້ສອດແລ້ວນີ້ ເປັນພໍວໍແວະໆແລ້ວໄດ໋ ອອກມາແລ້ວໄດ໋. 3 ວັນໜຶ່ງກະເຫັນແລ້ວໄດ໋ທ່ານຜູ້ຊົມເນາະ. ກະອາດຈະຍັງບໍ່ທັນໄດ້ສະດຸດຕາປານໃດເນາະທ່ານຜູ້ຊົມ ເພາະວ່າມັນຍັງນ້ອຍ ຍັງອອກໃໝ່ຢູ່ເດ້. ເດ້ ຫອມບົວແບງ 3 ວັນທ່ານຜູ້ຊົມ ອອກມາແລ້ວເນາະ. ເພາະວ່າສອງໜານີ້ລົງນຳຫຼັງໝູ່ເນາະ ຄືຕົ້ນຄລິບຂ້າພະເຈົ້າລົງກ່ອນໄດ້ 5-6 ວັນນີ້ແຫຼະທ່ານຜູ້ຊົມເນາະ. ກະຊິມີແຕ່ຂັ້ນຕອນຂອງການຫົດທ່ານຜູ້ຊົມ ຫົດນ້ຳເຊົ້າແລງ ອອກມາແລ້ວກະບຳລຸງດ້ວຍປຸ໋ຍ ດ້ວຍຮໍໂມນທ່ານຜູ້ຊົມ. ກະຊິປະມານນີ້ແຫຼະເນາະທ່ານຜູ້ຊົມ. ຂອບໃຈທ່ານຜູ້ຊົມທີ່ຕິດຕາມແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ ບາຍບາຍ.